ຊ່ວງນີ້ກໍຮອດຍາມເຮັດໄຮ່ໄຖນາແລ້ວເດີເນາະພີ່ນ້ອງເອີຍ. ຕອນນີ້ບ່າວຈິດກຳລັງຫວ່ານກ້າຢູ່ເນາະ ເຫັນບໍ່ເນາະ ກຳລັງຫວ່ານກ້າ. ແລ້ວບັດນີ້ມີນົກເນາະ ມີແຕ່ນົກມັນມາກິນເຂົ້າພີ່ນ້ອງເອີຍ. ບ່າວຈິດກໍເລີຍຫາວິທີເນາະ ຫາວິທີຈັດການກັບມັນ ກໍເລີຍຄິດໄອເດຍນີ້ຂຶ້ນມາ ຫຸ່ນໄລ່ກາ ຫຸ່ນໄລ່ນົກເນາະພີ່ນ້ອງເອີຍ. ນີ້ເນາະ ແລ້ວກໍມີກະປ໋ອງເນາະພີ່ນ້ອງເອີຍ ກະປ໋ອງເບຍ ນີ້ເຫັນບໍ່ເນາະພີ່ນ້ອງເອີຍ. ເຮົາກະໄປນັ່ງຢູ່ພຸ້ນບັດນີ້ເນາະ ໄປນັ່ງເຝົ້າຢູ່ເຮືອນ. ເວລານົກມາກະມີແຕ່ວ່າຄອຍດຶງອັນນີ້ ຢ່າດຶງແຮງຫຼາຍ ມັນຊິຫຼຸດອັນນີ້ ນີ້ເນາະ. ເຮົາກະດຶງອັນນີ້ ມັນກະຊິໄລ່ນົກເນາະພີ່ນ້ອງເອີຍ. ກະລອງເບິ່ງ ລອງເບິ່ງວ່າຊິໄດ້ຜົນຫຼືບໍ່ ຊິຕົວະນົກໄດ້ຫຼືບໍ່ເນາະພີ່ນ້ອງເອີຍ. ນີ້ເນາະ ເປັນຫຸ່ນໄລ່ກາ. ບ່າວຈິດຕັ້ງຊື່ໃຫ້ເພິ່ນ ຊື່ວ່າຍາຍຈື້ນເນາະພີ່ນ້ອງເອີຍ ຍາຍຈື້ນ. ໂຕກະເຕ້ຍໆ ອ້ວນໆ ແດ່ຈັກໜ່ອຍເນາະ ກັບໝາກກະແລັງຢູ່ໃນມື. ຕອນນີ້ກຳລັງຫວ່ານກ້າເດີເນາະພີ່ນ້ອງເອີຍ ຫວ່ານກ້າ. ບັນຍາກາດຕອນນີ້ກະມືດຟ້າມາແລ້ວເນາະ ມືດຟ້າ ຝົນກຳລັງຊິຕົກ. ໂອ້ ກຳລັງຫວ່ານຕະກ້າໄວ້ສອງສາມໄຮ່. ໂອເຄ ມາເບິ່ງນຳກັນເນາະ ວ່າຊິໄດ້ຜົນຫຼືບໍ່ ຍາຍຈື້ນ ນີ້ເນາະພີ່ນ້ອງ. ໂອເຄ ສຳລັບຄລິບນີ້ເນາະ ຂໍຕົວລາໄປກ່ອນເດີເນາະພີ່ນ້ອງເອີຍ.